ແມ່ໂອນເງິນໄປໃຫ້ເດີ 1 ລ້ານເດີ. ໂດຍ ໂດຍ ເອົາແລ້ວ ເອົາແລ້ວ. ເອົາແລ້ວບໍ່? ໂດຍ ເອົາແລ້ວ. ໃສຊະແມ່ເຈົ້າເດ? ອີ່ແມ່ຢູ່ເຮືອນ ຂ້ອຍຂຶ້ນຈະຊຸມດຽວນີ້ ຂ້ອຍຊິລົງໄປແຫຼະ. ໂອ້ ໄປເອົາແລ້ວແມ່ນບໍ່? ໂດຍ. ແມ່ເຈົ້າຊິເມືອບ້ານມື້ໃດເກາະ? ມື້ອື່ນ ມື້ອື່ນ. ມື້ອື່ນບໍ່? ດີໃຈຢູ່ບໍ່ໄດ້ຮັບເງິນນະ? ຫື? ແມ່ນຫຍັງແມ່? ດີໃຈບໍ່ໄດ້ເງິນຫາ ໄດ້ເງິນ 1 ລ້ານນະ? ດີໃຈຢູ່. ໂອ້ ແມ່ເຈົ້າຊິເມືອ ແມ່ກໍເມືອ ພໍ່ກໍເມືອບໍ່? ເປັນທີ່ຮຽບຮ້ອຍແລ້ວ ແຕ່ວ່າມັນເລິກເຫຼື້ອມໆເນາະນີ້. ໂອ້ ລາວອຸ່ນເຂົ້າເຢັນແລ້ວ. ໂອ້ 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 ນີ້ກໍແນມກິນເບິດ ເຂົ້າເຢັນຈັກມື້ແລ້ວນີ້? ບໍ່ແມ່ນແຕ່ມື້ຊືນພຸ້ນບໍ່ຈັກ ກໍແຕ່ມື້ຂຶ້ນເຮືອນພຸ້ນບໍ່ຈັກບໍ່? ເຮືອນເພິ່ນກໍຊິລື່ນນີ້ແມັດໜຶ່ງ. ອັນນີ້ບໍ່? ແມ່ນ ອັນນີ້ 6 ຄູນ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງເອີຍ ມີຂ່າວດີເດ້ມື້ນີ້ ຂ່າວດີສຳລັບນ້ອງອາເບີຍມື້ນີ້ເນາະ. ຂ່າວດີຫຍັງເດ້ FC ຄືຊິລຸ້ນລະພີ່ນ້ອງເອີຍ. ພໍ້ກັນມື້ນີ້ ຂ່າວດີສຳລັບນ້ອງອາເບີຍ ແຕ່ວ່າສາວບຸນມານັ່ງອັດຄລິບເນາະ ສາວບຸນມາຫາທາງບ່າວສິງ. ຂ່າວດີຫຍັງວ່າຊັ້ນຕິພີ່ນ້ອງເອີຍ ມີທາງຜູ້ໃຫຍ່ໃຈດີເນາະ ຈາກອາເມລິກາພຸ້ນລະ ເພິ່ນຝາກເງິນມາໃຫ້ສາວບຸນ ໃຫ້ນ້ອງອາເບີຍເນາະ. ພໍດີສາວບຸນກະຍັງບໍ່ໄດ້ໄປຫານ້ອງເພິ່ນຊ່ວງນີ້ ສາວບຸນກະເລີຍຊິໂອນໄປໃຫ້ ໂອນໄປໃຫ້ທາງນ້ອງອາເບີຍເນາະ. ຂ່າວດີສົດໆເດ້ພີ່ນ້ອງເອີຍ ຂ່າວໃໝ່ໆຮ້ອນໆເລີຍມື້ນີ້. ເທົ່າໃດເດ້ເນາະ FC ເຮົາກໍຄືຊິລຸ້ນລະວ່າ ມີຜູ້ໃຫຍ່ໃຈດີຝາກເງິນມາໃຫ້ທາງນ້ອງອາເບີຍເທົ່າໃດເດ້ວ່າຊັ້ນ. ພີ່ນ້ອງເອີຍ ສາວບຸນຊິໂອນໄປໃຫ້ທາງນ້ອງອາເບີຍເນາະ. ສາວບຸນໂອນໄປໃຫ້ແລ້ວ ດຽວສາວບຸນຊິລອງໂທຫາທາງນ້ອງອາເບີຍກ່ອນ ຊິໂທຫາເພິ່ນກ່ອນ ເບິ່ງ ຊິໂທບອກເພິ່ນກ່ອນວ່າໂອນເງິນໃຫ້ແລ້ວ. ນີ້ຜູ້ໃຫຍ່ໃຈດີເພິ່ນ ເພິ່ນເອັນດູສົງສານນີ້ແຫຼະພີ່ນ້ອງ. ເລື່ອງເຮືອນເລື່ອງຊານ ອີກບໍ່ນານເກີນລໍພີ່ນ້ອງເອີຍ ຕິດຕາມໄປນຳກັນ. ສາວບຸນກະອີກບໍ່ດົນກະແລ້ວດຳນາແລ້ວແຫຼະ. FC ກະລຸ້ນເຕັມທີ່ພີ່ນ້ອງເອີຍ ວ່າມື້ໃດສາວບຸນເນາະ ໄວ້ມື້ ວ່າມື້ໃດ ກະດຽວສາວບຸນຊິແຈ້ງໃຫ້ຮູ້ອີກເທື່ອໜຶ່ງ ວ່າເປັນມື້ໃດ ແຕ່ວ່າບໍ່ນານເກີນລໍແຫຼະ ອີກບໍ່ດົນກະຄືຊິໄດ້ເຮັດພີ່ນ້ອງເອີຍ ແລ້ວດຳນາແຫຼະເນາະ. ດຽວສາວບຸນຊິລອງໂທຫາທາງນ້ອງອາເບີຍກ່ອນ ໂທໃສ່ກ່ອນວ່າ ພໍໄດ້ບອກໃຫ້ນ້ອງຮັບຮູ້ເນາະ ກະເບິ່ງ ໂທເບິ່ງກ່ອນ. ຮັລໂຫຼ ຮັລໂຫຼ ສະບາຍດີ. ໂດຍ. ເຮັດຫຍັງຢູ່ເນາະ? ບໍ່ໄດ້ເຮັດຫຍັງ. ແມ່ມາແລ້ວແຕ່ດຳນານະ. ມາແລ້ວ ມາແລ້ວ. ໂອ້ ແມ່ນໄປໃຫ້ເດີ 1 ລ້ານເດີ. ໂດຍ ໂດຍ ເອົາແລ້ວ ເອົາແລ້ວ. ເອົາແລ້ວບໍ່? ໂດຍ ເອົາແລ້ວ. ໃສຊະແມ່ເຈົ້າເດ? ອີ່ແມ່ຢູ່ເຮືອນ ຂ້ອຍຂຶ້ນຈະຊຸມດຽວນີ້ ຂ້ອຍຊິລົງໄປແຫຼະ. ໂອ້ ໄປເອົາແລ້ວແມ່ນບໍ່? ໂດຍ. ແມ່ເຈົ້າຊິເມືອບ້ານມື້ໃດເກາະ? ມື້ອື່ນ ມື້ອື່ນ. ມື້ອື່ນບໍ່? ດີໃຈຢູ່ບໍ່ໄດ້ຮັບເງິນນະ? ຫື? ແມ່ນຫຍັງແມ່? ດີໃຈບໍ່ໄດ້ເງິນຫາ ໄດ້ເງິນ 1 ລ້ານນະ? ດີໃຈຢູ່. ໂອ້ ແມ່ເຈົ້າຊິເມືອ ແມ່ກໍເມືອ ພໍ່ກໍເມືອບໍ່? ໂດຍ. ໂດຍ ໂດຍ. ຜູ້ໃຫຍ່ເພິ່ນຝາກມາໃຫ້ ເພິ່ນເລີຍວ່າໃຫ້ໂອນໄປໃຫ້ເຈົ້າ ເພິ່ນແຫຼະ ບໍ່ນານເກີນລໍຊິໄດ້ໄປເຮັດເຮືອນໃຫ້ເຈົ້າ. ບ່ອນໃດມັນໂກນ ອັນສຽມຈົກເຄຍໃສ່ແດ່ເດີ ຂີ້ດິນນະ. ໂດຍ. ບ່ອນໃດມັນໂກນແຮງ ເຄຍໃສ່. ໂດຍ. ໂອ້ ແມ່ເຈົ້າຢູ່ອັນເຮືອນພຸ້ນ ເຈົ້ານະອອກມາອັນກຸດສຸມ. ໂດຍ ໂດຍ. ໂອເຄເດີຊັ້ນເດີ ໂທບອກ ຢ້ານເຈົ້າບໍ່ທັນໄດ້ໄປເອົາຫັ້ນດອກ. ໂດຍ ໂດຍ. ໂອເຄເດີ. ໂດຍ ບາຍບາຍ. ໂດຍ. ວາງສາຍແລ້ວພີ່ນ້ອງເອີຍ. ເພິ່ນດີໃຈຫຼາຍວ່າຊັ້ນເນາະ. ທາງສາວບຸນກໍຂອບບຸນຂອບຄຸນໄປທາງແມ່ໃຈດີເພິ່ນເນາະ ທີ່ວ່າໄວ້ວາງໃຈສາວບຸນ ຝາກເງິນມາໃຫ້ສາວບຸນໂອນຕໍ່ໃຫ້ທາງນ້ອງອາເບີຍເປັນທີ່ຮຽບຮ້ອຍແລ້ວເນາະ. ຂອບບຸນຂອບຄຸນຫຼາຍໆເດີແມ່ເດີ ທີ່ໄວ້ວາງໃຈເນາະ. ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍສົມຄວາມມຸ່ງມາດປາດຖະໜາເດີແມ່ເດີ. ໃຫ້ບຸນຮັກສາ ເທວະດາປົກປ້ອງ ໃຫ້ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເນາະ. ທຳທຸລະກິດການງານໃດກໍຂໍໃຫ້ແມ່ລາບລື່ນໃນໜ້າທີ່ການງານເນາະ. ສາທຸ. ທີ່ໄວ້ວາງໃຈສາວບຸນ ສາວບຸນເປັນສະພານບຸນໃຫ້ເພິ່ນມື້ນີ້ ໂອນເງິນໄປໃຫ້ທາງນ້ອງອາເບີຍເປັນທີ່ຮຽບຮ້ອຍເນາະ. ເບິ່ງຊິເອົາອັນທີ່ໂອນໄປໃຫ້ເບິ່ງກ່ອນ. ທາງນ້ອງເພິ່ນໄປເອົາຮຽບຮ້ອຍແລ້ວແຫຼະພີ່ນ້ອງເອີຍ. ນະ ໂອນໄປໃຫ້ ມັນບໍ່ຢາກແຈ້ງເນາະພີ່ນ້ອງເອີຍນີ້. ໂອນໄປໃຫ້ເປັນທີ່ຮຽບຮ້ອຍແລ້ວ ແຕ່ວ່າມັນເຫຼື້ອມໆເນາະນີ້. ໂອນເງິນໄປໃຫ້ນ້ອງເພິ່ນ 1 ລ້ານກີບ ພໍແມ່ເພິ່ນຊິເມືອເອົາຂອງວ່າຊັ້ນເນາະ. ແມ່ເພິ່ນຊິເມືອບ້ານ ສາວບຸນກໍເລີຍໂອນເງິນໄປໃຫ້. ຜູ້ໃຫຍ່ເພິ່ນວ່າ ເພິ່ນໂອນມາໃຫ້ສາວບຸນນີ້ແຫຼະ ສາວບຸນໄປເອົາ ສາວບຸນກໍເລີຍໂອນໃຫ້ທາງນ້ອງເພິ່ນຕໍ່. ແບບວ່າທາງນ້ອງເພິ່ນໂອນໄປໃຫ້ເປັນທີ່ຮຽບຮ້ອຍພີ່ນ້ອງເອີຍ. FC ເຮົາກໍຊິລຸ້ນແຫຼະເນາະ ໂອ້ຍ ມື້ໃດເດ້ ອັນທາງສາວບຸນຊິໄປມື້ໃດ FC ແຮ່ງລຸ້ນເລື່ອງເຮືອນເລື່ອງຊານ. ໃຈເຢັນໆພີ່ນ້ອງ ບໍ່ນານເກີນລໍ ໄດ້ໄປແນ່ນອນ. ເພາະວ່າຊ່ວງນີ້ສາວບຸນຍັງມາເຮືອນບ່າວສິງຢູ່ ອີກປະມານອາທິດ ອີກຈັກອາທິດນີ້ ອາທິດໜ້າ ສາວບຸນກໍຄືຊິແລ້ວຢູ່ດອກ ດຳນາກໍໄດ້ ບໍ່ດົນເນາະພີ່ນ້ອງເອີຍເນາະ. ມີແຕ່ຖ້າຝົນຕົກຫຼາຍກໍອາດຊິ ຖະໜົນຫົນທາງກໍຊິໄປລຳບາກແດ່ ກໍປະມານນີ້ແຫຼະ. ແຕ່ວ່າເຖິງຊິລຳບາກກະ ຖ້າວ່າໄປກັບລູກກະໄຄແດ່ພີ່ນ້ອງເອີຍ. ຄັນເຮົາໄປຜູ້ດຽວກະຄືເວົ້າຫັ້ນແຫຼະເນາະ. ລຸ້ນໄປນຳກັນພີ່ນ້ອງ ຢ່າລືມມາໃຫ້ກຳລັງໃຈສາວບຸນເດີເນາະ. FC ເຮົາເພິ່ນຄິດຮອດຄິດເຖິງນ້ອງອາເບີຍ. ທາງສາວບຸນກໍຄິດຮອດຄິດເຖິງຄືກັນພີ່ນ້ອງເອີຍ. ເຮົາກໍເຄີຍອັນໄປພຸ້ນເນາະ ກໍເລີຍ ພີ່ນ້ອງເອີຍ ຕອນນີ້ກໍນັ່ງຢູ່ນີ້ແຫຼະ ຈັກໜ້ອຍສາວບຸນກໍຊິອອກເມືອ ບາງທີກໍອາດຊິອອກໄປເບິ່ງອັນທາງອັນນານີ້ ຖ້າວ່າຝົນບໍ່ຕົກລັດທາງ ເພາະວ່າທາງນາສາວບຸນ ໂອ້ ມັນເປັນຫ້ວຍເປັນຮ່ອງ ມັນລົງຍາກ. ສາວບຸນກໍຢາກໄປຢູ່ດອກນາ ແຕ່ວ່າທາງນີ້ແຫຼະພີ່ນ້ອງ ມັນບໍ່ອຳນວຍຄວາມສະດວກໃຫ້ ເພາະວ່າເຮົາໄປມັນກໍລຳບາກແດ່. ສາວບຸນກໍໃຫ້ເຂົາເຈົ້າໄປສີດຢາຫຍ້າໃຫ້ຢູ່ນາ. ຄົນເຂົາໄປຫາສີດຢາຮັບຈ້າງ ເຮົາກໍເລີຍຖືໂອກາດນີ້ຈ້າງເຂົາເຈົ້າໄປເລີຍພີ່ນ້ອງເອີຍ. ອາກາດກະຊີ້ແຫຼະ ມັນແດດ ມັນຮ້ອນອົບເອົ້າຫຼາຍເນາະ ທາງເຮົາກໍໄດ້. ພີ່ນ້ອງເອີຍ ສາວບຸນກໍ ແມ່ນ້ອງອາເບີຍຊິກັບບ້ານມື້ອື່ນວ່າຊັ້ນເນາະ. ຊິກັບບ້ານມື້ອື່ນ ສາວບຸນກໍເລີຍສົ່ງເງິນໄປໃຫ້ຄ່າລົດແມ່ລາວເມືອບ້ານຫັ້ນແຫຼະ. ທາງຜູ້ໃຫຍ່ເພິ່ນບອກເນາະ ເພິ່ນຊິເມືອບ້ານ ແຕ່ສາວບຸນກໍເລີຍເອົາໃຫ້ລາວໄປເລີຍ. ດີໃຈນຳລາວທີ່ໄດ້ເງິນໄດ້ຄຳເນາະ. ໂອ້ໂທ້ ນີ້ກໍດີມີແຮງເບິດສຸຜູ້ຢູ່ຄົນ. ຕອນນີ້ກໍຢູ່ເຮືອນບ່າວສິງເນາະ ບ່າວແສນເພິ່ນມາເນາະ ຕອນນີ້ກໍໄດ້. ທາງສາວບຸນກໍນັ່ງອັດຄລິບຢູ່ຮົ່ມໄມ້ ຢູ່ຮົ່ມບົກນີ້ແຫຼະ. ທີ່ສາວບຸນກໍຄຸຍເລື່ອງໂອນເງິນໃຫ້ທາງນ້ອງທົງແລ້ວເນາະ. ສາວບຸນຍ່າງມາກ່ອນ ຄືວ່າສຽງປາກແຊວໆຢູ່ ແມ່ນກັບບ່າວແສນມາບໍ່? ເອົ້າ ບໍ່ແສນຫາກໍມາ ຂ້ອຍກຳລັງຊິເມືອ. ເມືອເດີ ເມືອແລ້ວ. ຮະ ເມືອໄວເດ້. ໂດຍ ເພາະວ່າສຽງປາກໃຜອຶ້ມໆຢູ່ນີ້ລະ. ໃສສະບໍ່ແສນ? ມາແຕ່ທາງໃດອັນນີ້? ມາແຕ່ບ້ານພຸ້ນແຫຼະ. ໂອ້ ຫາກໍມາແຕ່ບ້ານ. ແມ່ນ. ໂອ້ ແຕ່ບ້ານນະ ຂຶ້ນໄປບ້ານສະຫວັນແດ່ ໄປຊື້ບານພັບ ມານີ້ບໍ່? ໂດຍ ມາໃຫ້ພຸ້ນ ໄປໃຫ້ພໍ່ຕູ້ຄຳພາຍ. ຫ້ອງນ້ຳ. ໂດຍ. ສຸກແລ້ວເຂົ້າແລ້ວບໍ່ຊິງ? ນີ້ອາດຈະທວນໄວ້ ທວນຢູ່ນະ. ຈູກຄັກອີ່ເນາະທ່ານກໍ. ຂ້ອຍກໍກຳລັງວ່າຊິເມືອ. ເມືອຕິ. ດຽວບໍ່ມື້ນີ້? ແມ່ນ. ສຸກແລ້ວບໍ່? ໄຂເບິ່ງດູຫາ. ໂອ້ ລາວອຸ່ນເຂົ້າເຢັນແລ້ວ. ໂອ້ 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 ນີ້ກໍແນມກິນເບິດ ເຂົ້າເຢັນຈັກມື້ແລ້ວນີ້. ບໍ່ແມ່ນແຕ່ມື້ຊືນພຸ້ນບໍ່ຈັກ ກໍແຕ່ມື້ຂຶ້ນເຮືອນພຸ້ນບໍ່ຈັກບໍ່? ກໍແຕ່ພຸ້ນແຫຼະ ວ່າມັນບໍ່ບູບແລ້ວບໍ່ ບ່າວສິງ? ກໍເຂົ້າເຢັນກໍແຕ່ມື້ຂຶ້ນເຮືອນແລ້ວວ່າ ມັນຫຼາຍເນາະ ກິນບໍ່ເບິດ. ຈົນສວດຕິບ ຈົນສວດຕິບ. ວານນີ້ກໍບໍ່ໄດ້ກິນຊ້ຳບໍ່ຈັກ. ແລ້ວເຂົ້າເຢັນກໍແຕ່ມື້ຂຶ້ນເຮືອນແລ້ວ ມັນເຫຼືອສວດຕິບແລ້ວວ່າ. ໂອ້ ສວດຕິບ ກິນຜູ້ດຽວເນາະ ມັນໄດ້ຊິເບິດ. ມັນບໍ່ຊືດບໍ່? ບໍ່ໄດ້ຊືດບໍ່? ມັນບໍ່ໄດ້ຊືດບໍ່? ແບບມັນຜົງໆຫັ້ນນະ. ບໍ່ໄດ້ຊືດ. ເອົາໃຫ້ໄກ່ເລີຍນະ. ຄັນຊືດແລ້ວໃຫ້ໄກ່ໂລດ. ຍັງໄດ້ກ່ອງຍັງບໍ່ແສນນະ. ກ່ອງຫຍັງ? ຈັກກ່ອງຫຍັງຕິ? ກ່ອງມາມ່າ. ວ່າລາວຍິ້ມແນວໃດທາງນີ້? ລາວຍິ້ມລັດແນວໃດທາງນີ້? ໂອ້ ຜູ້ຍິ້ມເປ້ຍໆ ວ່າເວົ້າກ່ອງມາມ່າ. ໂອ້ຍ ລາວວ່າ ຢ່າຕົວະຂ້ອຍນະ ວ່າແສນ ລາວວ່າ. ກ່ອງມາມ່າໄດ໋. ກ່ອງປິດສະໜາເດ້ ລາວວ່າ. ສະບາຍດີເດີ ວ່າແສນ. ໂດຍ ສະບາຍດີ. ກໍກຳລັງວ່າຊິອອກເມືອຊັ້ນດອກ. ຊິເມືອເລີຍ. ກະວ່າຊິອອກໄປແລ້ວ ພໍດີອັນໄປໂອນເງິນໄປໃຫ້ທາງນ້ອງອາເບີຍເພິ່ນ. ແມ່ເພິ່ນຊິເມືອບ້ານມື້ອື່ນ ກໍເລີຍໂອນເງິນໃຫ້ເພິ່ນ. ບໍ່ໄດ້ໄປເດ້ຊະ. ຝົນຕົກບໍ່ທາງຜູ້ເຈົ້າໄປວານນີ້? ບໍ່ ບໍ່ຕົກນະ. ບໍ່ໄດ້ຈ້ະ. ບໍ່ມີຝົນ. ທາງກໍສະບາຍ ເຮັດໃໝ່ເນາະ. ມັນ ເຂົາເຮັດໃໝ່ໄປຮອດແຕ່ບ້ານດົງມົດຫັ້ນນະ ແລ້ວກໍລ້ຽວໄປທາງຊາງເມືອງຊົນພຸ້ນ. ທາງນັ້ນຍັງຄືເກົ່າບໍ່? ກໍຊິປະມານນັ້ນແຫຼະ ທາງບ້ານນ້ອງອາເບີຍ ຂ້ອຍຢ້ານຍັງຄືເກົ່າ. ເພາະເຮົາກໍບໍ່ໄດ້ໄປດົນເຕີບແລ້ວເນາະ. ແມ່ເພິ່ນຊິເມືອຕິ? ແມ່ເພິ່ນຊິເມືອ ເມືອເອົາເຄື່ອງແຫຼະ ມາຢູ່ພີ້ເລີຍ. ເອົາ ເມືອເອົາເຄື່ອງ. ແມ່ນ ເມືອເອົາເຄື່ອງ ເອົາໄກ່ ເອົາຫຍັງແຫຼະ ຊິມາສູ່ພີ້ເລີຍ ເພິ່ນວ່າຊັ້ນ. ນ້ອງອາເບີຍກໍເມືອນຳບໍ່? ບໍ່ ນ້ອງອາເບີຍບໍ່ໄດ້ເມືອ. ອໍ ເລີຍໂອນເງິນໃຫ້ເພິ່ນລ້ານໜຶ່ງກີ້ນີ້. ເພາະວ່າເພິ່ນເມືອເພິ່ນກໍບໍ່ມີເງິນເນາະ ຜູ້ໃຫຍ່ເພິ່ນກໍເລີຍວ່າ ເອົາ ໂອນເງິນໄປໃຫ້ລາວ ແລ້ວເຮົາໄປບໍ່ໄດ້ກໍເລີຍໂອນເອົາ. ບໍ່ຍາກດອກຊຸມື້ນີ້ ມັນຫາກ ເພາະວ່າເຮົາບໍ່ໄດ້ໄປເຮັດຊື່ໆ. ເພິ່ນແຫຼະ ເຮືອນຊານເພິ່ນກໍຫາແລ້ວດຳນາພຸ້ນແຫຼະ ຍັງຊິໄປ. ຍັງເຮັດຫຍັງໄດ້ຕອນນີ້? ຍັງບໍ່ໄດ້ມີຫຍັງເລີຍ ມີແຕ່ເສົາກອງຢູ່ຫັ້ນແຫຼະ ກັບແປ້ນນີ້. ໄປກະນັ້ນຊິໄປສັ່ງໄມ້ສັ່ງຫຍັງໃຫ້ເພິ່ນ ວ່າແລ້ວດຳນາກ່ອນວ່າ. ມັນເປັນຊ່ວງຄືກັນເນາະ. ແມ່ນ ຊ່ວງດຳນາມັນກໍຍາກແດ່ເນາະ. ຊ່ວງນີ້ກຳລັງເລັ່ງຊ້ຳ ວ່າແສນເອີຍ. ກຳລັງເລັ່ງບໍ່? ກຳລັງເລັ່ງ. ມື້ນີ້ກໍວ່າໃຫ້ເຂົາໄປສີດຢາຫຍ້າໃຫ້ ຈ້າງເຂົາ ຈ້າງເຂົາເຈົ້າໄປສີດຢາຂ້າຫຍ້າໃຫ້. ຫຍ້າທີ່ເຂົ້າເຮົາມັນຫວ່ານເອົາເດ້. ບໍ່ໄດ້ໄປແຕ່ດົນໃດ ຂ້ອຍກໍຈັກເປັນແນວໃດບຸນີ້. ເຮືອນບ່າວແກ້ວຈົນແລ້ວແຫຼະເນາະ. ຄືກັນຫັ້ນແຫຼະ ຂ້ອຍກໍໄດ້ ກໍແຕ່ພຸ້ນແຫຼະ. ກໍແຕ່ໄປ ລ່າສຸດ ລືມແຫຼະ. ນີ້ແມ່ນມື້ລ່າສຸດນີ້ແມ່ນຕອນໃດ? ລ່າສຸດນີ້ຂ້ອຍໄປກັບບ່າວແອນ ຂ້ອຍນະ. ຫຼັງຈາກທີ່ຜ້າຫຼັງຕອນນັ້ນເນາະ ປ່ຽງ ແລ້ວກໍໄປອີກເທື່ອໜຶ່ງ ແລ້ວກໍແມ່ນແລ້ວເລີຍ. ເປັນຜ້າດັງແນ່ເນາະ ຍັງບໍ່ໄດ້ໄປ. ພວກຜ້າຫຼັງ ພຸ້ນລະ ບ່າວນັ້ນພຸ້ນລະ ຈັກໄປນຳກັນເດີ ບໍ່ແຊນ. ພຸ້ນແຫຼະ ວ່າມີໂອກາດໄດ້ຂຶ້ນໄປ. ໂດຍ ມີໂອກາດພຸ້ນແຫຼະ. ມັນກໍຈັກຍັງບໍ່ທັນໄດ້ມີຫຍັງຊິນັ້ນນະ. ແມ່ນ ມັນກໍຍັງເຮັດຫຍັງບໍ່ໄດ້ຕອນນີ້. ເຮືອນເພິ່ນກໍຊິລື່ນນີ້ແມັດໜຶ່ງ. ລື່ນນີ້ບໍ່? ແມ່ນ ອັນນີ້ 6 ຄູນ 4 ເນາະ ອັນນັ້ນມັນຊິ 6 ຄູນ 4 ເພາະວ່າ 6 ຄູນ 4 ນີ້ຄືມັນລວມກັນທັງຕົວນີ້ເລີຍແຫຼະ. ແມ່ນ ອັນນັ້ນນີ້ຊິ 6 ຄູນ 5 ນະ ເອົາຍາມອອກໄປທາງຂ້າງອີກແມັດໜຶ່ງ. ຕົວນີ້ນະ ຕົວນີ້ນີ້ ຄັນວ່າຄັກແທ້ກໍເອົາໃຫ້ມັນໄດ້ 4 ແມັດຊະ. ໃຈ ໂຕມັນຈັ່ງແປ້ນ ມັນກໍຍັງບໍ່ໄດ້ນະ. ກະບໍ່ຮູ້ວ່າຊິໄດ້ຈັກແມັດດອກ. ເຮົາເລື່ອຍເອົາໄມ້ ມັນກໍວັດແທກເອົາໄດ້ ຄັນວ່າເລື່ອຍເອົາໄມ້ນະ. ຫາກມີຄວາມແບບຈຸດປະສົງຂອງເພິ່ນໃຫ້ເຮັດ 5 ຄູນ 6 ຊີ້ນະ. ແຕ່ບໍ່ຮູ້ວ່າມັນຊິອອກມາແບບໃດ ແຕ່ກໍຊິຊົງໂມເດີນນີ້ແຫຼະ ແຕ່ວ່າມັນກໍຊິມີແປ້ນປູເບິດ. ໂຕນີ້ເພິ່ນມີແປ້ນປູແຕ່ທາງນີ້. ແບບວ່າຍາວຊີ້ເລີຍໃຊ່ບໍ່? ແມ່ນ ຍາວຊີ້ເລີຍ. ອັນນີ້ເຮົາກໍຕັດນີ້ອອກເນາະ. ແມ່ນ ອັນນີ້ເຮົາຕັດໂຕນີ້ອອກ ໂຕນີ້. ຕັດໂຕນີ້ອອກແລ້ວ ມັນກໍຍັງເຫຼືອສ່ຳນີ້. ແມ່ນ ອັນນີ້ລາວຢູ່ຜູ້ດຽວລາວເດ້ ວ່ານ້ອງອາເບີຍພັດທັງແມ່ທັງຫຍັງລາວ. ອັນນີ້ລາວຢູ່ຜູ້ດຽວລາວ ນອນຫຼັບຄັກປານຫຍັງຄືນນີ້ລາວວ່າ. ນອນຫຼັບຄັກບໍ່ຄືນ? ມັນລຶ້ງແລ້ວເນາະ ເລີ່ມລຶ້ງແລ້ວເນາະ. ມັນຊິເຢັນແດ່ລາວວ່າ ຄືນວານນີ້ມັນຮ້ອນລາວວ່າ. ຊິໄປໃສຕໍ່ເຈົ້າອອກຈາກນີ້? ວ່າຊິໄປຫາພໍ່ຕູ້ ຕູ້ພາຍ. ໂອ້ ແລ້ວລະບໍ່ຫ້ອງນ້ຳລາວ? ຍັງໄປອັບເດດເບິ່ງຫັ້ນແຫຼະ. ຍັງບໍ່ໄດ້ອັບເດດເບິ່ງກັບໄປເບິ່ງກັບຊື້ແນວຫັ້ນນີ້ໄປໃຫ້ເພິ່ນແດ່. ກະຍັງບໍ່ທັນຮູ້ວ່າຊິເຮັດໄປຮອດໃສແລ້ວ ເບິ່ງກ່ອນ. ອັບເດດເບິ່ງກ່ອນ. ອັນນີ້ ມານີ້ແຫຼະ ມານີ້ກະຊິພາບ່າວສິງລາວເນາະ ຢູ່ດອກຢູ່ດິນນີ້ແຫຼະ. ເພາະວ່າມື້ອື່ນກະ ຊ່າງໄດ້ເຮັດແດ່ມື້ອື່ນເນາະ. ມື້ທີ 3 ມື້ທີ 3 ເຮັດໄດ້ແລ້ວ 3 ຄືນ ມື້ແລງນີ້ແຫຼະ. ກໍໄດ້ 2 ຄືນເດ້ 3 ຄືນ. ມື້ອື່ນກໍເຮັດວຽກໄດ້ແລ້ວມື້ອື່ນ. ມື້ແລງກໍຄືນທີ 3 ບໍ່? ແມ່ນ ແມ່ນເນາະ. ແມ່ນ ໄດ້ 3 ຄືນ ແລ້ວກໍມື້ອື່ນລຸຍເລີຍ. ມື້ອື່ນລຸຍແລ້ວມື້ອື່ນ. ມັນຢູ່ບໍ່ຄັກແລ້ວເນາະ ມັນບໍ່ໄດ້ເຮັດວຽກ. ໂອ້ຍ ແລ້ວເຮັດແລ້ວໜ່ວຍເນາະ. ມີວຽກຢູ່ຫາກບໍ່ໄດ້ເຮັດ ມັນເລີຍບໍ່ຄັກ. ນັ່ງຖ້າຢູ່. ຊ່າງເພິ່ນກໍເຮັດນັ້ນບໍ່ ດຽວນີ້ເພິ່ນດຳນາແລ້ວບໍ່ຊ່າງ? ບໍ່ ຊ່າງນີ້ທັນໄດ້ດຳເດ້. ຍັງບໍ່? ດຳເພິ່ນກໍບໍ່ສົນດອກເພິ່ນນະ. ລາວວ່າລາວທັນໄດ້ດຳ ລາວໄຖຫຸດຊື່ໆ. ບ່າວແອນລາວກໍບໍ່ມາຊ້ຳມື້ນີ້ ລາວເມືອບ້ານລາວ ລາວວ່າ. ເອົ້າ ບໍ່ມາບໍ່? ພຸ້ນ ຂ້ອຍຄົບລາວຢູ່ເຊໂນ ໄປໃສ? ເມືອບ້ານກ່ອນ ບ້ານເກີດລາວ. ເມືອ ຄືວ່າເມືອຫຼິ້ນບ້ານກ່ອນ ເມືອຢ້ຽມແມ່ກ່ອນວ່າຊັ້ນ. ໂອ້ ເພິ່ນເມືອທາງພຸ້ນເນາະ. ໂດຍ ລາວໄປຫຼິ້ນບ້ານແມ່ລາວມື້ນີ້ ໄປກັບເມຍລາວ. ພໍ່ລາວເຊໂນ. ມື້ນີ້ລາວບໍ່ໄດ້ມາມື້ນີ້ເນາະ. ຈັກແລ້ວຕອນແລງວ່າ ເອົ້າ ໄປໃສມື້ນີ້? ເມືອບ້ານກ່ອນລາວວ່າ ບໍ່ໄດ້ໄປຢ້ຽມບ່າວສິງບໍ່? ບໍ່ ລາວເມືອບ້ານກ່ອນມື້ນີ້ລາວວ່າ. ພໍ່ລາວເຊໂນ ຈັກແລ້ວບັດຕອນແລງ ລາວເຄີຍມາຕອນແລງເດ້. ອໍ ໂທ້ ຮ້ອນເນາະ. ເຊົ້ານີ້ບົດຢູ່ໃດ໋. ເຊົ້ານີ້ບົດຢູ່ ເຊົ້ານີ້ ມັນແດດນີ້ ຝົນ ສະຫງັດເນາະ. ຕັ້ງແຕ່ເຮັດໄດ້ເຮືອນແລ້ວກໍຍັງບໍ່ທັນມາ ລອງ ແລ້ວຂ້ອຍວ່າຄືບໍ່ໝານແທ້ກໍ ຂ້ອຍວ່າ. ບັດຕອນແລກໆ ອໍ ໂທ້ວ່າ ບັດຕົກນີ້ກໍຄືຊິບໍ່ເຊົາໄດ໋ ຝົນນີ້ພີ່ນ້ອງເອີຍ ບັດເຊົາແລ້ວກໍຄືຊິບໍ່ຕົກ. ໂອ້ ລະລອງເຕົາໃໝ່ມື້ນີ້ເນາະ. ລະລອງເຕົາໜຶ້ງເຂົ້າລາວ ໄປຊື້ປີ້ງໄກ່ມາໃຫ້ລາວໂຕໃຫຍ່ໜຶ່ງ. ບັດຫ້ວຍຕິ. ໂອ້ ລາວໄປຊື້ນ້ຳກ້ອນບໍ່ນະ? ມີນ້ຳກ້ອນກິນ ລາວຝາກເອົາເດ້ ລາວຝາກໄດ໋. ລາວແຊ່ເຢັນ ແຊ່ເຢັນອີກໄດ໋. ອັນນີ້ຄືຕູ້ເຢັນເດ້ເນາະ. ຕູ້ເຢັນ ຕູ້ເຢັນປະຢັດ ຕູ້ເຢັນປະຢັດໄຟໄດ້ຫາ. ກຸ້ມເບິດມື້ເລີຍ ເນາະ ວ່າສິງເນາະ ຕູ້ເຢັນປະຢັດໄຟໄດ້ນີ້ນະ. ຊ່ວຍແດ່ແມ່ເຂົ້ານະ ມັນອ່ອນໄດ້ຕິ. ຮະ? ຫາກໍຂຶ້ນບາງຢ່າງນີ້ ລາວກໍຢ້ານເປັນຕັງມີຫັ້ນດອກ. ເຂົ້າກິນນຳເນາະ. ແມ່ນ. ສາພີ່ນ້ອງເດີ ສາບຸນຊິຂໍຈົບຄລິບກ່ອນເນາະ. ສະບາຍດີເດີ ທັງບ່າວສາລີ ບ່າວແສນ ບ່າວສິງ. ໂດຍ ສະບາຍດີ. ພີ່ນ້ອງເອີຍເນາະ ສາບຸນກະຊິຂໍໂຕຈົບຄລິບແລ້ວ. ເຂົ້າລາວຄວັນກຸ້ມໆຢູ່. ຈັ່ງໃດສຳລັບຄລິບນີ້ເນາະ ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາເບິ່ງມາຊົມເດີເນາະ ຂອບບຸນຂອບຄຸນຫຼາຍໆ. ສຳລັບຄລິບນີ້ຂໍໂຕອຳລາພາຈາກໄປກ່ອນພີ່ນ້ອງ ພໍ້ກັນໃນຄລິບໜ້າພຸ້ນແຫຼະເນາະ. ສຳລັບຄລິບນີ້ໄປແລ້ວເດີ ສຳບາຍດີ.